ເຈົ້າໜ້າທີ່ຂອງໄທຈັບໜຸ່ມລາວເລາະລັກລົດຈັກຫຼາຍກວ່າ 20 ຄັນ ທີ່ຈັງຫວັດອຸບົນລາຊະທານີ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຄືເຈົ້າໜ້າທີ່ຕຳຫຼວດຂອງໄທຈັບໜຸ່ມລາວເລາະລັກລົດຈັກຫຼາຍກວ່າ 20 ຄັນ ຢູ່ທີ່ຈັງຫວັດອຸບົນລາຊະທານີ ເພື່ອສົ່ງຂາຍມາຍັງປະເທດລາວ. ເຊິ່ງວ່າຂ່າວນີ້ຂ້າພະເຈົ້າໄດ້ມາຈາກເພຈຂ່າວສົດຂອງໄທ. ໃນວັນທີ 18 ກຸມພາ 2026 ເຈົ້າໜ້າທີ່ຕຳຫຼວດພູທອນເມືອງອຸບົນລາຊະທານີ ພ້ອມຊຸດສືບສວນຮ່ວມກັນຖະແຫຼງຜົນການຈັບກຸມທ້າວແກ່ນ ອາຍຸ 25 ປີ ສັນຊາດລາວ ເຊິ່ງເປັນຄົນປາກເຊ ແຂວງຈຳປາສັກ ພ້ອມຂອງກາງລົດຈັກຮອນດ້າເວຟສີເທົາດຳ ປ້າຍທະບຽນອຸບົນລາຊະທານີ ທີ່ຫາກໍຖືກລັກມາຈາກຫໍພັກແຫ່ງໜຶ່ງໃນຕົວເມືອງ. ແລະ ເຈົ້າໜ້າທີ່ຂອງໄທກໍຍັງໄດ້ໃຫ້ຮູ້ວ່າ ຜູ້ຖືກຫາຄົນນີ້ມີພຶດຕິກຳໃນການລັກລົດມາຫຼາຍຄັ້ງ, ໂດຍຈະເລາະລັກຕາມຊຸມຊົນຫໍພັກຕ່າງໆ ໃນເຂດອຳເພີເມືອງອຸບົນລາຊະທານີ, ເຊິ່ງໄລຍະ 1 ເດືອນທີ່ຜ່ານມາ ມີລົດຈັກຖືກລັກຈາກພື້ນທີ່ອຳເພີເມືອງໄປຫຼາຍກວ່າ 20 ຄັນ. ຈາກການສອບສວນເບື້ອງຕົ້ນ, ເຈົ້າໜ້າທີ່ໄດ້ເບາະແສວ່າເປັນແກ້ງໂຈນຄົນລາວເຂົ້າມາລັກລົດຢູ່ໄທ ແລ້ວເອົາໄປຂາຍຕໍ່ຢູ່ລາວ, ຈຶ່ງໄດ້ຕິດຕາມຈົນສາມາດຈັບກຸມທ້າວແກ່ນ ພ້ອມຂອງກາງລົດທີ່ລັກໄປ ແລະ ກຽມສົ່ງຂາຍໄປໃຫ້ແກ້ງຄ້າລົດເຖື່ອນຢູ່ລາວ. ທ້າວແກ່ນໄດ້ຮັບສາລະພາບວ່າ ໄດ້ຄ່າຈ້າງລັກລົດຕາມຫໍພັກຕ່າງໆ ລາຄາຄັນລະ 3000 ບາດ, ໂດຍຈະເລືອກເອົາລົດທີ່ບໍ່ໄດ້ລັອກຄໍ ແລະ ສຽບກຸນແຈລົດໄວ້. ເຈົ້າໜ້າທີ່ກໍໄດ້ແຈ້ງຂໍ້ຫາລັກຊັບ ພ້ອມຄວບຄຸມຕົວໄປສອບສວນຂະຫຍາຍຜົນຫາພວກຜູ້ຮ່ວມຂະບວນການ ເພື່ອດຳເນີນຄະດີຕາມກົດໝາຍຕໍ່ໄປ. ແລະ ທີ່ຜ່ານໄປກໍຈະເປັນການຈັບກຸມໜຸ່ມລາວທີ່ກໍ່ເຫດລັກລົດຈັກຢູ່ທີ່ປະເທດໄທ ກໍຄືຢູ່ທີ່ຈັງຫວັດອຸບົນລາຊະທານີເນາະ, ເຊິ່ງວ່າຜູ້ກ່ຽວນີ້ໄດ້ລັກລົດມາຫຼາຍກວ່າ 20 ຄັນພາຍໃນ 1 ເດືອນ. ອັນນີ້ຖືວ່າເກືອບລັກກັນທຸກມື້ເນາະ ຄັນຊິເວົ້າໄປເນາະ, ເພາະວ່າເດືອນໜຶ່ງມີ 30 ມື້ ຫຼື 31 ມື້, ແຕ່ວ່າຜູ້ກ່ຽວນີ້ລັກລົດໄດ້ 20 ຄັນ, ຄິດເບິ່ງເນາະ, ອັນນີ້ບໍ່ຢາກຊິເວົ້າເລີຍ. ຈັ່ງໃດກໍຕາມ ກໍຕ້ອງຊົມເຊີຍເຈົ້າໜ້າທີ່ຕຳຫຼວດທີ່ວ່າສາມາດຈັບກຸມ ແລະ ສາມາດນຳຕົວໄປດຳເນີນຄະດີໄດ້. ແລະ ວັນນີ້ຂ້າພະເຈົ້າຈະພາທ່ານຜູ້ຊົມມາຕິດຕາມອີກໜຶ່ງຂ່າວ ກໍຄືວ່າກຳປູເຈຍຈິງຈັງໃນການປາບປາມແກ້ງສະແກມເມີ ສົ່ງຄົນຕ່າງດ້າວ 1000 ກວ່າຄົນກັບຄືນປະເທດພາຍໃນ 3 ມື້. ໂດຍໃນຂອງຂ່າວ ຂ້າພະເຈົ້ານຳມາຈາກ Wood Forum. ສຳນັກຂ່າວທ້ອງຖິ່ນລາຍງານວ່າ ໃນລະຫວ່າງວັນທີ 14 ຫາ 16 ກຸມພາ, ຕາມຄຳສັ່ງຂອງທ່ານ ຊູ ສົກຄາ ຮອງນາຍົກລັດຖະມົນຕີ ແລະ ລັດຖະມົນຕີກະຊວງມະຫາດໄທຂອງກຳປູເຈຍ, ພາຍໃຕ້ການກຳກັບດູແລຂອງຜູ້ບໍລິຫານງານກະຊວງມະຫາດໄທ, ກົມກວດຄົນເຂົ້າເມືອງໄດ້ດຳເນີນການພັກຊາວຕ່າງຊາດອອກນອກປະເທດລວມທັງໝົດ 1089 ຄົນ ພາຍໃນໄລຍະເວລາ 3 ວັນ ແລະ ຈຳນວນ 1089 ຄົນໃນນັ້ນມີຍິງ 57 ຄົນ, ກວມເອົາ 14 ປະເທດ ແລະ ເຂດແຄວ້ນ ເຊັ່ນ ຈີນ, ມາເລເຊຍ, ອິນໂດເນເຊຍ, ປາກິສຖານ, ເກົາຫຼີໃຕ້, ຫວຽດນາມ, ໄຕ້ຫວັນ, ຟີລິບປິນ, ໄນຈີເຣຍ, ອິນເດຍ, ບັງຄະລາເທດ, ເຄນຢາ ແລະ ເນປານ. ແລະ ຊ່ອງທາງສົ່ງກັບສ່ວນໃຫຍ່ແມ່ນຜ່ານດ່ານກວດຄົນເຂົ້າເມືອງທີ່ສະໜາມບິນສາກົນເຕໂຊ. ສ່ວນຊາວຫວຽດນາມແມ່ນຖືກສົ່ງກັບຜ່ານຊາຍແດນສາກົນໃນແຂວງກຳປອດ. ແລະ ໃນເບື້ອງຕົ້ນ ຜູ້ຖືກສົ່ງກັບຄືນປະເທດແມ່ນມີຄວາມສ່ຽງກ່ຽວຂ້ອງກັບການລັກລອບເຂົ້າເມືອງແບບຜິດກົດໝາຍ, ການພົວພັນກັບແກ້ງຄໍເຊັນເຕີ, ການພະນັນອອນລາຍ, ການພັກເຊົາ ແລະ ການເຮັດວຽກໂດຍບໍ່ມີໃບອະນຸຍາດ ຫຼືວ່າຜິດກົດໝາຍ. ເຊິ່ງວ່າກົມກວດຄົນເຂົ້າເມືອງລະບຸວ່າ ປະຕິບັດການໃນຄັ້ງນີ້ແມ່ນມາດຕະການທີ່ສຳຄັນໃນການປາບປາມແກ້ງສະແກມເມີ ຫຼືວ່າຄໍເຊັນເຕີຢ່າງເຂັ້ມງວດ, ສະແດງໃຫ້ເຫັນເຖິງຄວາມມຸ່ງໝັ້ນຂອງລັດຖະບານໃນການກວາດລ້າງຂະບວນການທີ່ໃຊ້ເຕັກໂນໂລຊີຂໍ້ມູນຂ່າວສານໃນທາງທີ່ຜິດ, ພ້ອມທັງຢືນຢັນວ່າຈະເພີ່ມຄວາມເຂັ້ມງວດໃນການບັງຄັບໃຊ້ກົດໝາຍຢ່າງຕໍ່ເນື່ອງ ເພື່ອຮັກສາຄວາມສະຫງົບຮຽບຮ້ອຍ ແລະ ຄວາມປອດໄພຂອງປະຊາຊົນທັງພາຍໃນ ແລະ ລະດັບພາກພື້ນ. ຈາກນັ້ນ, ທາງການຍັງໄດ້ເນັ້ນໜັກວ່າຈະດຳເນີນຄະດີຢ່າງເດັດຂາດຕໍ່ກັບຜູ້ບົງການຢູ່ເບື້ອງຫຼັງ, ພ້ອມທັງເລັ່ງຊ່ວຍເຫຼືອຜູ້ທີ່ຕົກເປັນເຫຍື່ອທີ່ຖືກຕົວະຍົວະໃຫ້ເຂົ້າຮ່ວມຂະບວນການດັ່ງກ່າວ, ໂດຍຈະມີການຄັດແຍກຕາມຂະບວນການທາງກົດໝາຍ, ຄຸ້ມຄອງເສລີພາບສ່ວນບຸກຄົນ ແລະ ປະສານງານຊ່ວຍເຫຼືອໃຫ້ເດີນທາງກັບປະເທດຕົ້ນທາງຢ່າງປອດໄພ. ແລະ ທີ່ຜ່ານໄປກໍຖືວ່າເປັນອີກໜຶ່ງຂ່າວທີ່ວ່າທາງການກຳປູເຈຍໄດ້ສົ່ງສັນຍານວ່າ ຈິງຈັງໃນການປາບປາມແກ້ງສະແກມເມີຢ່າງເດັດຂາດ, ຢ່າງທີ່ເຮົາເຫັນກັນຢູ່ໃນຊ່ວງນີ້ ທີ່ວ່າກຳປູເຈຍມີຂ່າວອອກມາວ່າຈະປາບປາມແກ້ງສະແກມເມີໃຫ້ໝົດສິ້ນໄປເນາະ. ອັນນີ້ຖືວ່າເປັນເລື່ອງທີ່ໜ້າຊື່ນຊົມ ແລະ ພາຍໃນ 3 ມື້ ກຳປູເຈຍກໍສາມາດສົ່ງຄົນຕ່າງປະເທດກັບຄືນປະເທດໄດ້ຈຳນວນ 1000 ກວ່າຄົນ. ອັນນີ້ຖືວ່າເປັນສັນຍານທີ່ຊັດເຈນເນາະ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ທ່ານຜູ້ຊົມຄົນໃດທີ່ວ່າຢາກຕຳໜິຕິຕຽນ ຫຼືວ່າມີຄວາມຄິດເຫັນແນວໃດກັບຂ່າວນີ້ ກໍຢ່າລືມເນາະ ຄອມເມັນບອກກັນແດ່. ແລະ ທີ່ສຳຄັນກໍຢ່າລືມກົດຕິດຕາມຊ່ອງເພື່ອເປັນກຳລັງໃຈໃຫ້ກັນແດ່ເດີ. ຂໍຂອບໃຈ.